ໃຜມານຸ້ຍ ອັນນັ້ນນຸ້ຍ? ອ້າວແມ່ ໃຜມາ? ໝາເຫົ່າບໍ່? ອ້າວພີ່ນ້ອງ ໃຜມາ? ຖືສໍ່ດອກໄມ້ມາສອງ. ມື້ນີ້ FC ລ້ຽງພັນປາແມ່ຫວາເດີ ຂໍຂອບບຸນຂອບຄຸນ ຂໍຂອບໃຈເພິ່ນລ້ຽງປາເຜົາແມ່ຫວາເດີ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ສຸຂະພາບຮ່າງກາຍແຂງແຮງເນາະ ຂໍໃຫ້ເພິ່ນເຮັງໆລວຍໆເດີ ເດີນທາງໄປມາທາງໃດຂໍໃຫ້ແຄ້ວຄາດປອດໄພ ຂອບຄຸນຫຼາຍໆ ຂອບໃຈຫຼາຍໆເດີ. ສະບາຍດີ ແມ່ກະຂອບຄຸນຂອບໃຈຫຼາຍໆເດີ ມີແລ້ວໃຫ້ມີອີກ ລວຍໃຫ້ແລ້ວໃຫ້ລວຍອີກເດີ ລ້ຽງແມ່ຫວາແລ້ວໃຫ້ອາຍຸໝັ້ນຂວັນຍືນ ເດີນທາງໄປໃສກໍຕະຫຼອດປອດໄພເດີ ສາທຸ. ເພິ່ນວ່າແມ່ຫວາກິນຊີ້ນກິນເນື້ອບໍ່ໄດ້ ເພິ່ນກໍເລີຍລ້ຽງປາເຜົາແມ່ຫວາພີ່ນ້ອງ ເນື່ອງໃນວັນແຫ່ງຄວາມລັກພີ່ນ້ອງ. ຮູ້ບໍ່ແມ່ ວັນແຫ່ງຄວາມລັກ 14 ກຸມພາຫະ? ໄດ້ຍິນຢູ່ ລູກເວົ້າ ເນາະ. ແມ່ກໍກິນໄດ້ແຕ່ປູແຕ່ປາພີ່ນ້ອງເອີຍ. ນີ້ແມ່ ຜັກຫອມລວມ ເຫັນບໍ່ນີ້? ນີ້ຫອມລວມ ຫອມເສີມເພິ່ນວ່າ ຫອມລາບ. ໃບສະລະແໜ່ແມ່ ໃຫຍ່ແຮງພີ່ນ້ອງ. ກົກໃຫຍ່ ມັນເອົາໄປສຽບໄວ້ອີກ. ມີປະໂຫຍດໃດ໋ ຜັກສະລະແໜ່ນະແມ່. ຢູ່ໄທເພິ່ນຊິເອີ້ນຜັກມິ້ນບໍ? ໃບມິ້ນ ແມ່ ດັບກິ່ນປາກໄດ໋ນີ້ຫະ. ເຂົາຈະເອົາໄປເຮັດຢາສີຟັນນະພີ່ນ້ອງ. ເອົາແມ່. ເອົາໄວ້ໄປສຽບໄດ້ໄໝ? ເຮົາລ້າງແລ້ວ ຍັງຢູ່ໃນຖົງຫະ ເຮົາແບ່ງໄວ້ ບໍ່ໄດ້ລ້າງເບິດ. ມາເດີພໍ່ແມ່ພີ່ນ້ອງ ມາສະຫຼອງວັນແຫ່ງຄວາມລັກນຳກັນເດີ. ມາເດີພີ່ນ້ອງ FC ລາວ FC ໄທ FC ຕ່າງປະເທດ ມາກິນພັນປາ ປາລູກ FC ລ້ຽງແມ່ຫວາ ວ່າ ເນື່ອງ ມາກິນ ພັນປາຕອນແລງນຳແມ່ຫວາເດີ ໂຕກຽວເຮັດສູ່ກິນ. ເນື່ອງໃນວັນແຫ່ງຄວາມລັກນະແມ່ເນາະ. ແມ່ເວົ້າບໍ່ເປັນ ແຕ່ລູກເວົ້າກໍໄດ້ລະ. ແມ່ ເຂົ້າປຸ້ນນີ້. ໂອ້ ຜັກສູງເນາະ ຜັກ ຜັກແບບບຸບເຟເດີພີ່ນ້ອງ. ຜັກຍາມນີ້ມັນຖືກເຮີ້ຍແມ່ເນາະ. ຍາມນີ້ຫະ ບັດຍາມແພງກະໄດ້ໜ້ອຍໆ ພີ່ນ້ອງເອີຍ. ນີ້ເອົາພິກຂີ້ໜູໃສ່ເລີຍ. ເຈັບຢູ່ ເຮົາແມ່ວ່າກິນໄດ້ ກິນໄດ້ ກິນປາ ກິນກົບໄປຊັ້ນແຫຼະ. ປາໂຕໃຫຍ່ແຮງເນາະພີ່ນ້ອງ ແບ່ງເຄິ່ງໜຶ່ງ ແລ່ເນື້ອອອກໄປໄວ້ເຮັດລາບ. ເພາະວ່າໂຕນີ້ມັນໂລເທົ່າໃດ? ໂລ 3 ຂີດບໍ? ໂລເຄິ່ງບໍ? ປະມານນີ້ແຫຼະ. ກິນສອງຄົນເນາະ. ກິນສອງຄົນກິນບໍ່ເບິດ. ໄດ້ຫຼາຍຄາບ. ແບ່ງໄວ້ເຮັດລາບ. ໂຕດຽວໄດ້ຕັ້ງສອງເມນູເນາະພີ່ນ້ອງ. ກິນຮອດມື້ອື່ນບໍ່ຮູ້ຈັກອັນນີ້. ແລ້ວໂຕເຍີະປານ ໂຕໃຫຍ່ອີ່ຫຼີ ກິໂລປາຍເນາະ. ເຮົາບອກເຈົ້າເທົ່າໃດເກາະ? ໂລເຄິ່ງບໍ? ບໍ່. ໂລ 3 ບໍ? ບໍ່ໄດ້ຖາມ. ອ້າວ ຄືວ່າເຮົາເວົ້າອະ ໂລເຄິ່ງ. ມັນມີໂຕນ້ອຍມື້ນີ້ເນາະ ຄັນມີໂຕນ້ອຍ ຊ່ຳອັນ ຢາກໄດ້ໂຕນ້ອຍຫະແມ່. ເຄິ່ງໂລນະ. ແມ່ນ ຢາກໄດ້ໂຕປະມານໂຕເຄິ່ງໂລ ໂຕ 2 ໂຕໂລນະແມ່ເນາະ. ມັນຈັ່ງແຊບໃນແຂນເພິ່ນ. ມັນຜັກຄູດໂພດ. ເບິ່ງຫາເອົາມາພີ້ຜັກ. ກິນແລ້ວ ຖ້ວຍລະຄອນລະ. ວ່າຊິຊື້ອັນນັ້ນໃຫ້ແມ່ ລືມ. ຊື້ຫຍັງແຫຼະ? ຟອງຂັດຫັ້ນນະພີ່ນ້ອງ ເພາະວ່າແມ່ເພິ່ນນະຂາດໄມ້ຖູຂີ້ໄຄບໍ່ໄດ້ເລີຍ ໄມ້ໝາກຫວດນະແມ່ເນາະ. ວ່າຊິຊື້ໃຫ້ແມ່ຢູ່ ລືມ ໄປມື້ໜ້າກ່ອນ. ຖູແລ້ວກະຄັກໄດ໋. ເຫັນບໍ່ໄມ້ນະ? ບໍ່ ມັນເປັນອັນຟອງອັນຫັ້ນເດ້ ຟອງຕາຂ່າຍ ແບບເຂົາເຈົ້າອາບນ້ຳມາຖູ ກໍຄືຖູຂີ້ໄຄເລີຍ ສະອາດຄັກແມ່ເອີຍ. ດຽວຊິຊື້ ບໍ່ໄດ້ແພງດອກພີ່ນ້ອງ ອັນລະ 10 ບາດ 10 ບາດ 20 ບາດນີ້ລະ 5,000 10,000. ບໍ່ແມ່ນເປັນຫີນຄືໃນກະຕ່າແມ່? ບໍ່ໄດ໋ ຫີນນະ ຢ້ານເຈົ້າເຈັບ ເຈັບຫີນຫະ. ຖູຄ່ອຍໆ ແມ່ເຈັບ. ແຕ່ເປັນຟອງອັນນະ ຟອງອາບນ້ຳຫັ້ນນະພີ່ນ້ອງ ຟອງຕີສະບູຫັ້ນນະ ແບບນັ້ນຫະ ມັນຊິບໍ່ເຈັບ. ພິກຂີ້ໜູຫອມໆ ພີ່ນ້ອງ ຫອມໆ ເຜັດໆ ແຊບ. ແມ່ເວົ້າຜັກບົວໄດ້ຫະ. ພິກຂີ້ໜູ ສວນຜັກກໍຄ່ອຍເປັນຄ່ອຍໄປພີ່ນ້ອງເອີຍ ຫຼາຍວຽກ. ແມ່ກໍຊ່ອຍບໍ່ໄດ້ປີນີ້. ມື້ນັ້ນພັດໃສ່ຝຸ່ນເດ້ ບໍ່ໄດ້ຖ່າຍຄລິບດອກພີ່ນ້ອງ ໃສ່ຝຸ່ນຕົ້ນໝອກຕົ້ນໄມ້ ເອົາເຟືອງ ເອົາຂີ້ງົວໃສ່ ແລ້ວກະຫົດ. ຄັນວ່າຊິຖ່າຍແຕ່ຄລິບພັດມັນບໍ່ແລ້ວວຽກເຮົາຫັ້ນນະ ມັນຫຼາຍວຽກແຮງເດ້ພີ່ນ້ອງ. ເກືອເປັດເກືອໄກ່ ເຜັດ ເມັດນ້ອຍໆ ນັ້ນ ເຜັດ ເຜັດແຕ່ວ່າແຊບເນາະແມ່ເນາະ. ຄືມື້ອັນພັນປາຄໍ່ຢູ່ເຮືອນເອື້ອຍໝີທີ່ວ່າເອົາເມືອກິນນະ ພິກຂີ້ໜູແດ່ ຂີງແດ່ ຫອມແດງແດ່ ເພາະວ່າແຮງເຜັດເນາະແມ່ ແຕ່ວ່າແຊບແຮງມື້ນັ້ນເນາະ. ເຜັດທັງຫອມ ເຜັດອັນ ເຜັດທັງຫອມແຊບ. ແມ່ເພິ່ນຕິກເວົ້າເນາະ ທຳອິດເພິ່ນບໍ່ຮູ້ວ່າພິກຂີ້ໜູເດ້ ເພິ່ນບໍ່ຮູ້ ເພິ່ນວ່າ ໂອ້ຍ ເອົາມາປູກເຮັດຫຍັງ ເຜັດໜ່ວຍນ້ອຍໆ ອັນນີ້ວ່າ ເພິ່ນເວົ້ານະພີ່ນ້ອງ. ພໍເກັບຍາກ ເພິ່ນວ່າ ເພິ່ນບໍ່ຮູ້ພິກຂີ້ໜູ. ແມ່ເພິ່ນບໍ່ເຄີຍອັນປູກພິກຂີ້ໜູເດ້ຊະພີ່ນ້ອງ. ເພິ່ນຫາກໍຮູ້ຈັກ ເພິ່ນເວົ້າຫັ້ນ ຢູ່ແຕ່ພູມືດທາງເໜືອ ມັນຢູ່ຕາມພູຕາມດອຍ ມັນໜ່ວຍນ້ອຍເນາະແມ່. ໜ່ວຍໃຫຍ່ກໍມີໄດ໋ ໜ່ວຍ ມັນບໍ່ໄດ້ ມັນເກີດເອງໃນພູເລີຍ. ອັນພິກຂີ້ໜູໜ່ວຍປະມານສ່ຳນິ້ວກ້ອຍນີ້ກໍມີເນາະພີ່ນ້ອງເນາະ ຄັກເດ້. ໂຕນະຫາເຂົາເຈົ້າຊິປູກ ໜ້າຈະໃສ່ປຸ໋ຍໃສ່ຫຍັງເນາະ ເມັດມັນໃຫຍ່ເນາະແມ່ເນາະ. ແລ້ວເຂົາເຈົ້າສົ່ງໄປຂາຍຮ້ານອາຫານ ເຮັດນ້ຳພິກ ອັນນ້ຳຈິ້ມຊີຟູດຫັ້ນນະພີ່ນ້ອງ ຫອມເພິ່ນວ່າ. ເວລາເຮົາໃສ່ຜັດບໍ ໃສ່ທຳກັບຂ້າວ ຕົ້ມຢອກຕົ້ມຍຳນະ ຫອມເດ້ພີ່ນ້ອງ. ເອົາແມ່ ຢ່າໃສ່ອີກເດີ ຄັນເຜັດ. ຄັນກິນຫວານໄດ້ແຮ່ງຊິແຊບ ນ້ຳພັນກິນຫວານບໍ່ໄດ້ ໃສ່ໜ້ອຍໜຶ່ງເນາະ ນິດດຽວ. ແຊບພີ່ນ້ອງ. ເຫັນອັນໃບໂຫລະພາ ຊິເອົາໃຫ້ແມ່ ມັນປົນໃນຜັກຫອມລວມນີ້ ດີຫອບຫືດ ບຳລຸງເລືອດອີກແມ່ ເຮັດໃຫ້ເລືອດໝູນວຽນດີ. ເບິ່ງ ນີ້ໆໆ ແມ່ ນີ້ ມີເຫງົ້າດຽວຫະ. ເອົ້າ ຜັກກະຕ້ອງລ້າງສະອາດເນາະພີ່ນ້ອງ ກິນຜັກສົດ ແຊ່ເບກກິງໂຊດາ ບໍ່ມີເບກກິງໂຊດາແຊ່ເກືອ ລ້າງສະອາດ. ແລ້ວກໍກິນເຂົ້າ ສອງໃນນະ. ເອົາໃນຖັງນັ້ນເຫຼືອ ເອົາດຸ ຄັນປູກຫຼາຍຕົ້ນນະ ເອົາໄປໃສ່ຕຳເສັ້ນ ຕຳຫັ້ນຕຳນີ້ແຊບ. ເວລາເອົາໄປໃສ່ສົ້ມຕຳເນາະ ມັນຊິກະຄວາມເຜັດບໍ່ໄດ້ເດ້ພີ່ນ້ອງ. ໝາກເຜັດອັນນີ້ຫະແມ່ ເຜັດແຮງ. ມັນຕ້ອງໃສ່ອັນນ້ຳພິກກະປິ ແຊບເນາະ. ໃຜມານຸ້ຍ ອັນນັ້ນນຸ້ຍ? ອ້າວແມ່ ໃຜມາ? ໝາເຫົ່າບໍ່? ອ້າວພີ່ນ້ອງ ໃຜມາ? ຖືສໍດອກໄມ້ມາສອງ. ອ້າວແມ່ ມື້ນີ້ວັນວາເລນທາຍໃດ໋. ໂອ້ ຄືມາທາງເຮືອນເຮົາ ພີ່ນ້ອງ ເຂົາມາທຳອະໄລ? ແມ່ນເດ້ ມາສົ່ງສໍດອກໄມ້ລະ. ພີ່ນ້ອງ ໃຜມາສົ່ງສໍດອກໄມ້? ປ້າດ ແມ່ນຜູ້ໃດມາພີ່ນ້ອງ? ໃຜມາ? ສະໝຸນເຮົາແລ່ນໄປລັດເລີຍ. ດູຊິວ່າໃຜ? ໄຫນມາດູ. ປ້າດ ພີ່ນ້ອງ ດອກໄມ້ມາສົ່ງສອງສໍເລີຍນີ້. ປ້າດ ພີ່ນ້ອງ ບໍ່ຄິດວ່າຊິໄດ້ດອກໄມ້ວັນວາເລນທາຍ. ອຸ້ຍ ສອງສໍ ງາມໆເລີຍ. ປ້າດ ດີໃຈຂະໜາດເລີຍພີ່ນ້ອງ. ປ້າດ ຕິໂທ ພີ່ນ້ອງ ບໍ່ຄິດວ່າຊິໄດ້ດອກໄມ້ໃນວັນວາເລນທາຍສອງສໍ. ເອົາແມ່ຈັບໂຕນີ້. ປ້າດ ນີ້ພີ່ນ້ອງ ດີໃຈນຳຕະກຽວເດ້. ພີ່ນ້ອງ ບໍ່ຄິດວ່າຊິບໍ່ອັນນັ້ນລະໄດ໋ ມື້ນີ້ຫະ ວັນແຫ່ງຄວາມລັກ ໃນໂລກໂຊຊຽວນະ ມີແຕ່ຄົນເອົາດອກໄມ້ລົງພີ່ນ້ອງ. ເພິ່ນໄດ້ສໍດອກໄມ້ນ້ອງຕະກຽວ. ໂອ້ຍ ຕາສະອອນເພິ່ນເດ້ ເພິ່ນໄດ້ສໍດອກໄມ້. ບໍ່ຄິດວ່າໂຕເອງກໍຊິໄດ້ແມ່ ສອງສໍເລີຍ. ປ້າດ ອັນນີ້ສໍເງິນເນາະພີ່ນ້ອງ 600 ບາດ ອັນນີ້ນະ. ອັນນີ້ສໍເງິນຄືກັນ 600,000 ກີບພີ່ນ້ອງນີ້ ເກືອບ 1000 ບາດເນາະ. ອັນນີ້ກໍ 600 ບາດ. ຊື້ດອກໄມ້ວາເລນທາຍໃຫ້ຕະກຽວ ແລ້ວກະໃຫ້ເງິນໄຫຼກອງ ທອງໄຫຼໂຮມເດີ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ ເງິນຄຳກະໄຫຼເຂົ້າເຕັມກະເປົາແໜ້ນອັ່ງເດີ ສາທຸ. ຂອບບຸນຂອບຄຸນຫຼາຍໆເດີ ຜູ້ທີ່ເພິ່ນຊື້ດອກໄມ້ໃຫ້ນ້ອງໂຕກຽວໃນວັນວາເລນທາຍເນາະ. ຂໍໃຫ້ເພິ່ນສຸກສົມຫວັງໃນ ຄວາມຮັກເດີພີ່ນ້ອງ. ເພິ່ນຊື້ໃຫ້ນ້ອງໂຕກຽວ ກະຂໍໃຫ້ເພິ່ນມີຄວາມສຸກຫຼາຍໆເນາະ ແລ້ວກະສຸຂະພາບຮ່າງກາຍແຂງແຮງເດີພີ່ນ້ອງ. ປ້າ ບໍ່ຄິດເລີຍວ່າຊິໄດ້ດອກໄມ້. ວ້າ ຕິໂຕ ງາມເນາະແມ່ເນາະ. ແມ່ ສະໄໝເຈົ້າມີບໍ່ດອກໄມ້ແບບນີ້? ໂອ້ຍ ບໍ່ມີຈັກເທື່ອລະ ດອກດາວເຮືອງ. ນີ້ ປິ່ນອອກມານີ້ແມ່ນີ້ ປິ່ນໃຫ້ FC ເບິ່ງແມ່ ນີ້ເບິ່ງ. ອຸ້ຍ ພີ່ນ້ອງ ໄດ້ແຕ່ດອກດາວເຮືອງບໍ່ແມ່ ສະໄໝເຈົ້າ? ເອີ. ເອົາ ມີວັນແຫ່ງຄວາມຮັກບໍ່ແມ່ ຕະກີ້ກະ? ເອີ ກະວ່າເອົາໃຫ້ດຽວຫັ້ນແຫຼະ. ໂອ້ ເອົາໃຫ້ຊື່ໆ ເອົາໃຫ້ທຸກວັນເນາະ. ບໍ່ແມ່ນທຸກວັນ. ປ້າ ນ້ອງໂຕກຽວໄດ້ສອງສໍ້ ແລ້ວຈັ່ງໃຫ້. ໄດ້ຫຼາຍອີ່ຫຼີພີ່ນ້ອງ ສອງສໍ້ປະມານ ໂອ້ 1000 ກວ່າບາດ 262 ພີ່ນ້ອງ. ນ້ອງໂຕກຽວໄດ້ຫຼາຍກະ ນ້ອງໂຕກຽວຊິແບ່ງໃຫ້ແມ່ເດີພີ່ນ້ອງ ເອົາເງິນໂຕນີ້ເນາະ ເພາະວ່າໃນສໍ້ຍັງບໍ່ຢາກເອົາອອກພີ່ນ້ອງ. ດຽວຊິເອົາເງິນແບ່ງຈາກໃນສໍ້ນີ້ແຫຼະ ໃຫ້ແມ່ຫວາເນາະ. ນີ້ ເອົາເງິນໃນຖົງນ້ອງໂຕກຽວກ່ອນພີ່ນ້ອງ 300,000 ເອົາໄວ້ໃຫ້ແມ່ໄປຫາໝໍພີ່ນ້ອງເນາະແມ່. ນີ້ ແມ່ກໍໄດ້ນະ ສຸກສັນວັນແຫ່ງຄວາມຮັກເດີແມ່ເດີ ໃຫ້ມີຄວາມສຸກຫຼາຍໆເດີແມ່ເດີ. ລູກໂຕກຽວກໍໃຫ້ມີຄວາມສຸກຄວາມຈະເລີນຫຼາຍໆເດີ ຜູ້ມີມາ ອັນ ມີຄວາມສຸກຄວາມຈະເລີນ ເດີນທາງໄປໃສກໍແຄ້ວຄາດປອດໄພ ສາທຸ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ ຈັກເທື່ອຈັກຍາມ. ສາທຸ ໃຫ້ຖືກເລກເດີ ເທວດຸດເທວດາປູ່. ໂອ້ ແມ່ຫວາກໍໄດ້ເດີມື້ນີ້ນະ. ພີ່ນ້ອງ ເຫັນແມ່ ອັນ ຈັກແມ່ນຜູ້ໃດແຫຼະ ຄືເຮົານີ້ແຫຼະເນາະ ແບບວ່າບໍ່ເຄີຍໄດ້ດອກໄມ້ຈັກເທື່ອ ແລ້ວກະເອົາມາມັດໃສ່ແອວໄວ້ນະພີ່ນ້ອງ ມັດໃສ່ແອວ ປັດເຮືອນກວາດເຮືອນກະເອົາໄປນຳທຸກທີ່ຫັ້ນນະແມ່. ເອົາມັດໃສ່ຫຼັງໄວ້ແບບນີ້ນະພີ່ນ້ອງ ມັດໃສ່ຫຼັງໄວ້ ແລ້ວກະເຮັດຫຍັງກະເອົາໄປນຳ ເຮັດຫຍັງກະເອົາໄປນຳ. ບໍ່ເຄີຍໄດ້ເລີຍ. ອ້າວ ບໍ່ເຄີຍໄດ້ອີ່ຫຼີເດ້ພີ່ນ້ອງ. ດີໃຈໄດ້ເນາະແມ່ເນາະ. ແມ່ກໍໄດ້ 300,000 ຂອບຄຸນຂອບໃຈຫຼາຍໆເດີ ໃຫ້ຫາເງິນຄຳໂຊກໝານລ່ຳລວຍເດີລູກເດີ. ເຮົາແບ່ງໃຫ້ແມ່ເນາະພີ່ນ້ອງ ດຽວແມ່ເສຍໃຈວັນແຫ່ງຄວາມຮັກເນາະພີ່ນ້ອງເອີຍ. ແມ່ຫວາກໍຍິ້ມເປີຍໆເນາະພີ່ນ້ອງເອີຍ. ນີ້ ມື້ນີ້ກະໄດ້ດອກໄມ້ສອງສໍ້ເນາະພີ່ນ້ອງ ຈາກ FC ທີ່ເພິ່ນບໍ່ປະສົງອອກນາມ. ນ້ອງໂຕກຽວກະດີໃຈແຮງເນາະ ເພິ່ນກະຢາກໃຫ້ນ້ອງໂຕກຽວແບບມີຮອຍຍິ້ມໃນວັນແຫ່ງຄວາມຮັກເນາະພີ່ນ້ອງ. ນີ້ ວ້າ ດີໃຈທີ່ສຸດເລີຍພີ່ນ້ອງ ຮູ້ສຶກມີຄວາມສຸກທີ່ສຸດເລີຍເນາະມື້ນີ້ ເພາະວ່າເປັນວັນແຫ່ງຄວາມຮັກ. ນີ້ ວ້າ ຄືຊິອັນແຍງເບິດມື້ເລີຍແຫຼະພີ່ນ້ອງນີ້ນະ. ງາມອີ່ຫຼີ ປ້າ ສວຍມາກ ເອົາໄວ້ໃນບ່ອນນອນເລີຍເດ້ນີ້ພີ່ນ້ອງ. ສຳລັບຄລິບນີ້ເນາະພີ່ນ້ອງ ຂໍໃຫ້ພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ມີຄວາມສຸກໃນວັນແຫ່ງຄວາມຮັກຫຼາຍໆເດີ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊ ແລະທີ່ສຳຄັນບໍ່ກົດຂ້າມໂຄສະນາເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ສະບາຍດີ ບາຍບາຍ.